ະບາຍດີ FC ທຸກຄົນ, ມື້ນີ້ບໍ່ໄດ້ກະກາງເຂນແລ້ວທຸກຄົນ. ຕອນນີ້ນະ ສາວສຸກກໍບໍ່ສະບາຍທຸກຄົນ, ຕອນນີ້ສາວສຸກກະຊິລ້າງໜ້າ ເພາະວ່າສາວສຸກບໍ່ສະບາຍທຸກຄົນ, ກໍເລີຍວ່າຢາກລ້າງໜ້າທຸກຄົນ. ນີ້ຈັ່ງໃດເບິ່ງນຳກັນເດີ. ນີ້ທຸກຄົນ ຕອນນີ້ສາວສຸກກະຊິລ້າງໜ້າກ່ອນ. ສາວສຸກກະຊິ ເພາະວ່າບໍ່ສະບາຍນະ. ມື້ວານນີ້ສາວສຸກກະໄປໃສ່ເບັດທຸກຄົນ, ໄປສວນປາຫັ້ນນະ. ໄດ້ປາຫຼາຍ ແຕ່ວ່າເສຍດາຍສາວສຸກບໍ່ໄດ້ຖ່າຍໃຫ້ FC ທຸກຄົນເບິ່ງຫັ້ນນະ. ປາຫຼາຍໆ ມັນໂຕໃຫຍ່ໆເລີຍທຸກຄົນ. ສາວສຸກກະບອກວ່າ ຕາບອຍບຸນຕາກະໄດ້ຖ່າຍຢູ່ທຸກຄົນ. ຄືສາວສຸກກະ ເພາະວ່າໂທລະສັບສາວສຸກມັນກະບໍ່ງາມທຸກຄົນ, ກໍເລີຍວ່າຖ່າຍບໍ່ໄດ້ ເພາະວ່າມັນຮ້ອນກະຖ່າຍບໍ່ໄດ້ ເພາະມັນຕັດເລີຍ ຕັດເລີຍ. ກໍເລີຍວ່າສາວສຸກກະ ງາມນີ້ມັນບໍ່ງາມເລີຍ. ເພາະວ່າຖ້າເຮັດຫຍັງສາວສຸກນະ ເວລາບໍ່ສະບາຍນະ ຕ້ອງ ເພາະວ່າບໍ່ມີໃຜມາດູແລນະ ກໍເລີຍວ່າກະດູແລຕົວເອງທຸກຄົນ. ຕອນນີ້ສາວສຸກກະບໍ່ສະບາຍ. ຢູ່ຄົນດຽວທຸກຄົນ ກະເຫງົາພຸ້ນແຫຼະ. ມີຫຼາຍຄົນວ່າ ສາວສຸກຢູ່ຄົນດຽວບໍ່ໄດ້ເຫງົາບໍ່? ກະເຫງົາຄືກັນ ແຕ່ວ່າບໍ່ມີໝູ່ນະທຸກຄົນ. ບໍ່ມີໝູ່ ກໍເລີຍວ່າສາວສຸກກະຢູ່ຄົນດຽວ. ສາວສຸກກະຊິຈ່ອຍແລ້ວບັດນີ້. ຕອນນີ້ຍັງບໍ່ທັນໜຶ້ງເຂົ້າທຸກຄົນ. FC ຫຼາຍໆຄົນວ່າຖາມສາວສຸກວ່າເປັນຫຍັງເນາະ ເວລາສາວສຸກຫັ້ນນະບໍ່ໄດ້ອອນ ແຕ່ວ່າບໍ່ໄດ້ຕອບ ເພາະວ່າສາວສຸກກະອອນຢູ່ ແຕ່ວ່າປ່ອຍຄລິບຫັ້ນນະ ໃຫ້ທຸກຄົນເຫັນຄລິບສາວສຸກຕະຫຼອດ ກະເລີຍວ່າບໍ່ໄດ້ຕອບ ເພາະວ່າສາວສຸກບໍ່ສະບາຍຫັ້ນນະ. ບໍ່ຄິດຊິຕອບ FC ເລີຍ ແຕ່ວ່າຄວາມຈິງສາວສຸກຢາກຕອບ FC ຢູ່ ແຕ່ວ່າສາວສຸກບໍ່ສະບາຍ ກໍເລີຍວ່າບໍ່ໄດ້ເບິ່ງ ບາງເທື່ອກໍຕອບ ບາງເທື່ອກໍບໍ່ໄດ້ຕອບເລີຍ. FC ທຸກຄົນກະຄິດວ່າສາວສຸກຂີ້ຂືດ ບາງຄົນກໍໃຫ້ ເພາະວ່າສາວສຸກບໍ່ມີຢາກິນນະທຸກຄົນ ຢາກິນກໍໝົດແລ້ວ ເພາະວ່າບໍ່ມີເງິນຊິຊື້ຢາ. FC ຫຼາຍໆຄົນວ່າໃຫ້ສາວສຸກ ໃຫ້ວ່າໄດ້ກິນຢາກໍຫາຍ ສາວສຸກກໍຮູ້ວ່າກິນຢາກໍຫາຍທຸກຄົນ ແຕ່ວ່າບໍ່ມີຢາ ບໍ່ມີເງິນຊິຊື້ທຸກຄົນ ເພາະວ່າສາວສຸກຫັ້ນນະ ບໍ່ມີເງິນຫັ້ນນະ ຄັນມີເງິນວ່າຊິຊື້ຢາ ຄືມັນກະຊິດີຂຶ້ນທຸກຄົນ. ແຕ່ວ່າສິ່ງທີ່ສາວສຸກຫັ້ນນະ ແບບຖ່າຍຄລິບກະເພື່ອວ່າຈຳເປັນໃຫ້ FC ທຸກຄົນເບິ່ງຄລິບສາວສຸກຕະຫຼອດນະ ແຕ່ວ່າສາວສຸກຫັ້ນນະ ຢາກປ່ອຍຄລິບທຸກວັນທຸກມື້ ແຕ່ລະມື້ຫັ້ນນະ ຢາກປ່ອຍຄລິບລະສອງຄລິບ ແຕ່ວ່າບໍ່ໄດ້ເລີຍທຸກຄົນ. ບາງເທື່ອກໍໄດ້ປ່ອຍຄລິບໜຶ່ງກະດີໃຈແລ້ວ ເພາະວ່າບ້ານສຸກກະສັນຍານກະບໍ່ແຮງແດ່ ຄັນວ່າມີສັນຍານຢູ່ເຮືອນກະ ເຮົາບໍ່ສະບາຍກະຍັງດີຢູ່ທຸກຄົນ ແຕ່ນີ້ບໍ່ສະບາຍ ເວລາສາວສຸກຕື່ນເຊົ້າກະແລ່ນຢູ່ແຄມເຊລະນອງເລີຍທຸກຄົນ ເພາະວ່າບາງຄົນກໍວ່າ ສາວສຸກຫັ້ນນະ ໃສ່ບອກວ່າບໍ່ສະບາຍ ແຕ່ວ່າເຫັນຫຼິ້ນໂທລະສັບຢູ່ກະ ສາວສຸກກະບໍ່ໄດ້ປາກບໍ່ໄດ້ເວົ້າ ເພາະວ່າສາວສຸກບໍ່ສະບາຍອີ່ຫຼີທຸກຄົນ. ກາງຄືນນະ ສາວສຸກບາງເທື່ອກະໜາວທຸກຄົນ ອາກາດໜາວທຸກຄົນ. ມື້ຄືນນີ້ສາວສຸກກະນອນບໍ່ຫຼັບທຸກຄົນ ເພາະວ່າໜາວແຮງທຸກຄົນ ໜາວແທ້ເດ້ທຸກຄົນ. ມັນແບບ ມັນໜາວທຸກຄົນ ມັນໜາວ ມັນເຮັດໃຫ້ໂຕເຮົານະ ອັນນີ້ກະອາກາດຮ້ອນ ອາກາດຮ້ອນທຸກຄົນ. ສາວສຸກກໍເລີຍວ່າບໍ່ໄດ້ໃສ່ເສື້ອກັນຍາວຫັ້ນນະ ໃສ່ແຕ່ສິ້ນ ເພາະວ່າຫາກະຕື່ນນອນທຸກຄົນ. ນອນ ແຕ່ວ່ານອນບໍ່ຫຼັບຫັ້ນນະ ນອນໃຫ້ພັກຜ່ອນ ເພື່ອ FC ທຸກຄົນໃຫ້ວ່າບໍ່ສະບາຍ ກິນຢາກະພັກຜ່ອນໃຫ້ມັນດີຂຶ້ນ. ສາວສຸກກະຮັບ ເຮັດຕາມ FC ທຸກຄົນທີ່ ແຕ່ວ່າມັນກະເສຍດາຍທຸກຄົນທີ່ວ່າສາວສຸກບໍ່ມີຢາກິນຫັ້ນນະ. ຂົ້າກໍຍັງ ເຂົ້າກໍບໍ່ໄດ້ກິນເນາະ ບໍ່ໄດ້ກິນແລ້ວເຂົ້ານະ. ເພື່ອໃຫ້ມັນດີຂຶ້ນແຫຼະ. ເບິ່ງນະທຸກຄົນ ມັນສິວກໍອອກແລ້ວ ເພາະວ່າຊ່ວງນີ້ສາວສຸກກໍບໍ່ຄ່ອຍແຕ່ງໜ້າເລີຍທຸກຄົນ. ສາວສຸກກໍບໍ່ໄດ້ແຕ່ງ ບາງຄົນກໍຖາມວ່າ ອ້າວ ສາວສຸກຫັ້ນນະ ເວລາໄປຫຼິ້ນໂທລະສັບ ເອົ້າ ຄືວ່າບໍ່ສະບາຍ ແຕ່ວ່າຍັງໄປຫຼິ້ນໂທລະສັບ. ຄັນວ່າຂ້ອຍນະໄປຫຼິ້ນໂທລະສັບບໍ່ໄດ້ອີກແລ້ວ ຂ້ອຍກະບໍ່ໄດ້ຄືກັນ ແຕ່ວ່າຄວາມຕັ້ງໃຈ ເມື່ອມີ FC ຄົນໜຶ່ງເນາະ ຖາມວ່າ ຄວາມສາວສຸກນະ ພະຍາຍາມເພື່ອຈະປ່ຽນແປງຊີວິດຕົວເອງ ແຕ່ວ່າເຖິງວ່າສາວສຸກກໍບໍ່ໄດ້ເງິນ ແຕ່ວ່າສາວສຸກກໍຕັ້ງໃຈເຮັດຄລິບໃຫ້ FC ທຸກຄົນເບິ່ງຕະຫຼອດທຸກຄົນ. ເອົາ ເຮົາກໍຖ້າວ່າສາວສຸກເຮັດຄລິບໄດ້ເງິນເດືອນແລ້ວບໍ່? ຂ້ອຍກໍບໍ່ໄດ້ເງິນອີ່ຫຍັງເດ້ທຸກຄົນ ແຕ່ວ່າເຖິງວ່າຂ້ອຍຊິບໍ່ໄດ້ເງິນ ແຕ່ວ່າຂ້ອຍກໍຕັ້ງໃຈຊິເຮັດຄລິບທຸກຄົນ. ບາງຄົນກໍຖາມວ່າ ເອົ້າ ເຈົ້າເຮັດຄລິບແຕ່ວ່າບໍ່ໄດ້ເງິນ ແຕ່ວ່າຄົນອື່ນທີ່ບໍ່ໄດ້ເຮັດຄລິບກໍໄດ້ເງິນໃຊ້. ກໍມັນຕ່າງກັນ ຄົນເຮົາທຸກຄົນ ມັນຕ່າງກັນ. ສາວສຸກຫັ້ນນະ ເລືອກຊີວິດຕົວເອງບໍ່ໄດ້ ຂະໜາດສາວສຸກບໍ່ສະບາຍຫັ້ນນະ ຢາກິນກໍບໍ່ມີ ສະບູຊິອາບນ້ຳກໍບໍ່ມີ. ຕອນແລງສາວສຸກກໍຊິອັບເດດໃຫ້ FC ທຸກຄົນເດີ. ສາວສຸກກໍຊິໄລຟ໌ສົດໃຫ້ FC ທຸກຄົນຫັ້ນແຫຼະ. ສາວສຸກກໍຊິອາບນ້ຳເສຍລະນອງຫັ້ນນະ ເພື່ອແບບວ່າສັນຍານມັນບໍ່ຄ່ອຍແຮງປານໃດ ແຕ່ວ່າສາວສຸກກໍ ຄັນມີສັນຍານສາວສຸກກໍຊິໄລຟ໌ສົດໃຫ້ FC ທຸກຄົນ ເພາະວ່າໃນກະຕາສາວສຸກນະ ມັນກໍບໍ່ມີສະບູອີ່ຫຍັງຊິອາບນ້ຳ. ມີຄົນແຖວບ້ານຂ້ອຍເນາະ ເຫັນຂ້ອຍໄປອາບນ້ຳເນາະ ເຫັນວ່າຂ້ອຍ ສະບູຊິຊັກເຄື່ອງກໍບໍ່ມີ ສະບູຊິລ້າງໜ້າກໍບໍ່ມີຫັ້ນນະ ເຂົາວ່າ ເບິ່ງໃນກະຕາສະບູເຈົ້າ ຂ້ອຍວ່າບໍ່ມີ ມີບໍ່ສະບູຊິອາບນ້ຳ? ບໍ່ມີ. ປາດ ເຂົາວ່າຜູ້ສາວແບບໃດນະ ສະບູຊິອາບນ້ຳກໍບໍ່ມີ. ສາວສຸກກໍງຶດຄືກັນແຫຼະທຸກຄົນ ສາວສຸກກໍຢາກໄດ້ຢູ່ເດ້ ແຕ່ວ່າບໍ່ມີເງິນ ຊິເຮັດແນວໃດ? ມື້ນີ້ກໍອາກາດຮ້ອນແຮງທຸກຄົນ ອາກາດຮ້ອນ ກໍເລີຍວ່າສາວສຸກກໍບໍ່ໄດ້ອອກໄປໃສທຸກຄົນ ສຸກກໍບໍ່ໄດ້ອອກໄປໃສເລີຍເດ້. ອັນນີ້ກໍສາວສຸກກໍ ເມື່ອແບບຫຼາຍໆ FC ຫັ້ນນະ ທີ່ວ່າກຳລັງໃຈສາວສຸກຫັ້ນນະ ແບບສາວສຸກກໍດີໃຈຢູ່ແຫຼະທຸກຄົນ. ຕອນນີ້ກໍເຈັບຄໍທຸກຄົນ ແບບມັນເຈັບຄໍຫັ້ນນະ ເພາະວ່າສາວສຸກກໍເວລາເວົ້ານະ ອັນນີ້ມັນກະໄຄແດ່ທຸກຄົນ. ມື້ວານນັ້ນນະ ປາດ ຄໍສາວສຸກຫັ້ນນະ ມັນກະເວົ້າບໍ່ອອກເລີຍເດ້ ຈົນວ່າເຂົາວ່າ ເຈົ້າເປັນຄົນໃບ້ແມ່ນບໍ່? ໂອ້ຍ ທຸກຄົນເອີຍ ເຈັບຄໍນະ ແຕ່ວ່າຄວາມຈິງນະ ສາວສຸກກະຢາກໃຫ້ FC ທຸກຄົນເບິ່ງຄລິບສາວສຸກຕະຫຼອດຫັ້ນນະ. ຕອນນີ້ນະ ສາວສຸກກະຍັງບໍ່ທັນຈະ ຍັງບໍ່ທັນຊິໜຶ້ງເຂົ້າທຸກຄົນ. ຕອນນີ້ກໍປະມານ 2 ໂມງແລ້ວທຸກຄົນ ສາວສຸກຍັງບໍ່ທັນໜຶ້ງເຂົ້າ. ກ່ອນທຸກຄົນຊິໜຶ້ງເຂົ້າຫັ້ນນະ ເພາະວ່າມັນແດດແຮງນະ ເລີຍວ່າສາວສຸກກໍບໍ່ໄດ້ໜຶ້ງເຂົ້າ. ຕອນນີ້ກໍເຈັບຄໍ ເວົ້າຫຍັງບໍ່ ຫາ ມື້ນີ້ນະ ມື້ນີ້ສາວສຸກກະ ມື້ເຊົ້ານີ້ສາວສຸກກະໄປຜູກແຂນໝູ່ສາວສຸກ ແຕ່ວ່າ ເພາະວ່າພີພາດັບຫັ້ນນະ ສາວສຸກກະບໍ່ມີແບັດໂທລະສັບ ບໍ່ໄດ້ຖ່າຍໃຫ້ FC ທຸກຄົນ ເພາະວ່າວິທີນີ້ ເພນີບ້ານເຮົາທຸກຄົນຕ້ອງຜູກແຂນ ເພາະວ່າອີ່ຫຍັງເຂົາເອີ້ນນະ ຕ້ອງເຮັດຮີດຫັ້ນນະ. ສາວສຸກກໍເລີຍວ່າໄປຜູກແຂນ ສາວສຸກກະແບບບໍ່ສະບາຍຫັ້ນນະ ອີ່ພໍ່ອີ່ແມ່ສາວສຸກກະເອີ້ນຊື່ ເອີ້ນສາວສຸກຕະຫຼອດຫັ້ນນະ ເຈົ້າຊິບໍ່ລຸກບໍ່ສາວສຸກຫັ້ນນະ. ເມື່ອໝູ່ບອກວ່າໃຫ້ໄປຜູກແຂນ ເຈົ້າກໍຕ້ອງໄປຜູກເດ້. ຂ້ອຍກໍບອກ ເອີ ນັ້ນນະ ຂ້ອຍຮູ້ແລ້ວ ແຕ່ວ່າຂ້ອຍບໍ່ສະບາຍຫັ້ນນະ ຂ້ອຍລຸກຫັ້ນນະ ລຸກກະໄປປ່ອຍຄລິບກ່ອນ ແລ້ວກະປ່ອຍຄລິບຫັ້ນນະ ແລ້ວປ່ອຍຄລິບກະແລ່ນຢູ່ເຮືອນສາວອານົງຫັ້ນນະ ແລ່ນ. ຂ້ອຍຖາມວ່າ ເຂົາຜູກແລ້ວບໍ່ແຂນບໍ່? ເຂົາບອກຍັງ ຍັງ ກຳລັງຊິກຽມຜູກແຂນແຫຼະ ເພາະວ່າປະມານ 8 ໂມງເຂົາກຽມ ປະມານ 8 ໂມງຜູກແຂນຫັ້ນນະ. ສາວສຸກກະ ເອີ ມັນຍັງທັນຢູ່ຫັ້ນນະ ເພາະວ່າສາວສຸກໄປປ່ອຍຄລິບນະ ປະມານ 6 ໂມງຫັ້ນແຫຼະ ປະມານ 6 ໂມງ ຮອດ 8 ໂມງແລ້ວ ສາວສຸກກະແລ່ນຢູ່ເຮືອນນັ້ນ ເມືອເຮືອນຫັ້ນນະ ແລ່ນໄປ ມາຖາມ ຄິດວ່າຄັນວ່າເຂົາຜູກແລ້ວ ສາວສຸກກະໃຫ້ແຕ່ເງິນ ເງິນກະບໍ່ຫຼາຍດອກ 10,000 ກີບຫັ້ນນະ ເຫຼືອແຕ່ສາວສຸກຊື້ແປ້ງ ບໍ່ແມ່ນແປ້ງຫັ້ນນະ ເກືອທຸກຄົນ ຊື້ຕິດເກືອຫັ້ນນະ. ແຕ່ວ່າຕອນນີ້ນະ ສາວສຸກກໍບໍ່ສະບາຍເລີຍ. ແບບມີຫຼາຍໆຄົນຫັ້ນນະ ເຫັນແບບເນາະ ມີຫຼາຍໆຄົນຫັ້ນນະ ເຫັນແບບສາວສຸກຫັ້ນນະ ແບບບໍ່ເຄີຍນະ ບໍ່ເຄີຍໄປຢູ່ນະ ໄປຢູ່ ແຕ່ວ່າຄັນມີວຽກຢູ່ເຮືອນເຂົາ ຂ້ອຍກໍໄປ ຖ້າບໍ່ມີວຽກອີ່ຫຍັງ ຂ້ອຍກໍບໍ່ໄດ້ໄປ ມີແຕ່ຢູ່ເຮືອນ. ເຂົາກໍແປກ ເຂົາເບິ່ງນະ ເຂົາແຕ່ແນມຂ້ອຍນະ ຂ້ອຍຄິດວ່າ ຂ້ອຍວ່າມັນກໍປົກກະຕິແຫຼະ ແຕ່ວ່າຜູ້ສາວບ້ານຂ້ອຍນີ້ມີແຕ່ແບບໝູ່ໃຜໝູ່ມັນຫັ້ນນະ ຖ້າເຮົາບໍ່ໄດ້ຮູ້ຈັກ ເຮົາບໍ່ແມ່ນໝູ່ ແຕ່ວ່າເຖິງວ່າເຮົາຊິເປັນໝູ່ບ້ານດຽວກັນ ແຕ່ວ່າເຮົາບໍ່ແມ່ນໝູ່ເຮົາ ເຂົາກໍບໍ່ກ້າຢູ່ນຳເຮົາ ແລ້ວເຂົາກໍບໍ່ຢາກຈະຄຸຍນຳກັບເຮົາ ເຂົາເຫັນເຮົາແລ້ວເຂົາຊິໜີກັບ ແນວນັ້ນເດ້. ມີຄົນວ່າເປັນຫຍັງເນາະ ຜູ້ສາວສະໄໝນີ້ຫັ້ນນະ ຖ້າບໍ່ແມ່ນເຮົາຮູ້ຈັກກັນ ເຖິງວ່າເຮົາຊິເປັນບ້ານດຽວກັນຫັ້ນນະ ແຕ່ວ່າເຮົາຢູ່ເຮືອນໄກ ເຮົາບໍ່ໄດ້ສະໜິດກັນຫັ້ນນະ ເຮົາບໍ່ໄດ້ສະໜິດກັນ ກະເຮົາຊິຄຸຍນຳກັນມັນກະຍາກແດ່. ຂ້ອຍຊິບອກໃຫ້ແບບ ອັນນີ້ນະ ເວົ້າມັນກໍບໍ່ອອກທຸກຄົນ ມັນໂຄດເຈັບຄໍເລີຍ ໂຄດເຈັບຄໍນະ. ເມື່ອຂ້ອຍໄປເບິ່ງ ເຂົາໄປເບິ່ງມານະ ແບບ ແຕ່ວ່າປົກກະຕິນະ ຂ້ອຍກະໄປຜູກແຂນເຂົາ ແບບ ຂ້ອຍກະບໍ່ຢາກຊິໄປຜູກແຂນເຂົາ ແຕ່ວ່າຄວາມຈິງຂ້ອຍຢາກໄປຜູກແຂນ ຂ້ອຍຄິດວ່າຄັນບໍ່ທັນຫັ້ນນະ ກະຊິປ່ອຍຄລິບ ຄັນບໍ່ທັນປ່ອຍຄລິບຫັ້ນນະ ສາວສຸກກະຊິບໍ່ໄປ ເພາະວ່າເຮືອນມັນໄກນະ ເຮືອນສາວອານົງກະຢູ່ພຸ້ນ ຢູ່ເທິງຫັ້ນນະ ສ່ວນເຮືອນສາວສຸກກະຢູ່ລຸ່ມນີ້ທຸກຄົນ ແຕ່ວ່າມັນທັນແດ່ທຸກຄົນ ທັນ ສາວສຸກກະເລີຍວ່າໄປ ຖ້າບໍ່ທັນສາວສຸກກະໃຫ້ແຕ່ເງິນ ແຕ່ວ່າບໍ່ມີເງິນຄືກັນ ແຕ່ວ່າສາວສຸກຈຳເປັນທຸກຄົນ ເພາະວ່າເຮົາເປັນໝູ່ບ້ານດຽວກັນ ເຮົາຕ້ອງຊ່ວຍກັນ ເວລາບ້ານເຮືອນເຮົາເຮັດຜິດ ເວລາເຮົາໃຫ້ຜູກແຂນ ເຂົາກໍຕ້ອງໄປຜູກແຂນກັບຢູ່ເຮືອນເຮົາ ຖ້າເຮົາບໍ່ໄດ້ໄປຜູກ ເຮົາບໍ່ມີໝູ່ ເຮົາບໍ່ມີໝູ່ຄູ່ເດ້ທຸກຄົນ ເຮົາກໍບໍ່ມີໃຜຊິຂຶ້ນເຮືອນເຮົາຫັ້ນນະ ບໍ່ມີໃຜດອກ ຕ້ອງເຮົາຊ່ອຍກັນ ຕອນທີ່ເຮົາ ດດໃຫ້ ແຕ່ວ່າຢ້ານພູເຂົາ ຢ້ານບໍ່ເຂົ້າກ້ອງສາວສຸກ ແລ້ວກໍເລື່ອງນັ້ນສາວສຸກກໍບໍ່ກ່ຽວດອກ ແຕ່ວ່າສາວສຸກກະແບັດໂທລະສັບກະເບິດທຸກຄົນ ມື້ເຊົ້ານີ້ນະ ເບິດ ສາວສຸກກະຊິເຮັດແນວໃດ ປະມານຮອດຫັ້ນນະ ປະມານ 11 ໂມງ ມາໄຟຟ້າ ເພາະວ່າຈັກໄຟຟ້າດັບ ຫຼືວ່າເຂົາປົດໄປເຮືອນເຂົານະ ເພາະວ່າສາວສຸກກະຕໍ່ແຕ່ເຮືອນເຂົາ ບໍ່ໄດ້ໃຊ້ເອງ ມັນກະຍາກແດ່ ເວລາເຮົາຊິຂາຍເຄື່ອງ ອີ່ແມ່ສາວສຸກກະຂາຍເຄື່ອງ ແຕ່ວ່າມັນກະບໍ່ມີເງິນຫັ້ນນະ ແຕ່ວ່າເວລາເຮົາຂາຍເຄື່ອງນະ ເຮົາຊິຈັກ ເວລາບໍ່ມີແປ້ງນົວ ຫຼືວ່າບໍ່ມີເກືອ ກະບໍ່ມີໝາກເຜັດ ເຮົາກະເອົາຕາມນັ້ນແຫຼະທຸກຄົນ ບໍ່ໄດ້ກຳໄລອີ່ຫຍັງເລີຍ ຕອນນີ້ກະບໍ່ມີເງິນຊິຊື້ອີກຫັ້ນນະ ເພາະວ່າເງິນຫັ້ນນະ ມັນ ຂະໜາດອ້າຍສາວສຸກກະຊິລົງວຽງ ກະຍັງໄປຂໍເງິນສູ່ເຈົ້າ ໄປຂໍເງິນຄົນອື່ນຫັ້ນນະ ໄປຂໍເງິນຄົນອື່ນ. ເມື່ອມີຄົນຖາມວ່າ ສາວສຸກຫັ້ນນະ ໃດກໍເຂົາເອີ້ນນະ ສາວສຸກກໍບໍ່ຄ່ອຍຮູ້ປານໃດ. ເພາະວ່າສາວສຸກຫັ້ນນະ ບໍ່ເຄີຍຈະເຕັ້ນຫັ້ນນະ ເຕັ້ນແຕ່ວ່າຄັນບໍ່ໄດ້ກິນຫຍັງກໍອາຍ ເວລາເຮົາຊິເຕັ້ນຫັ້ນນະ ມັນກໍອາຍຢູ່ເດ້ ແຕ່ວ່າສາວສຸກບໍ່ສະບາຍຫັ້ນນະ ກໍເລີຍວ່າໃຫ້ອາລົມດີ ໃຫ້ວ່າໃຫ້ມັນດີຂຶ້ນ ສຸດທ້າຍມັນກໍບໍ່ດີຂຶ້ນ ບໍ່ແມ່ນແບບທີ່ຂ້ອຍຄິດ ບໍ່ແມ່ນແບບທີ່ຂ້ອຍຄິດເລີຍ. ແນວໃດເຂົາເອີ້ນ ເຈັບຄໍຕົວນີ້. ເຈັບຄໍ ເວົ້າຫຍັງກໍບໍ່ອອກເລີຍ. ອັນທີ່ເຮົາບໍ່ສະບາຍຫັ້ນນະທຸກຄົນ ແບບມັນແປກເລີຍເດ້ ມັນແປກເລີຍນະ. ເວລາສາວສຸກບໍ່ສະບາຍນະ ສາວສຸກກໍບໍ່ໄດ້ກິນເຂົ້າ ເພາະວ່າ ທຸກຄົນນະ ຍັງບໍ່ທັນກິນເຂົ້າເຊົ້າ. ເມື່ອໝູ່ຂ້ອຍຫັ້ນນະ ຢາກເຂົ້າຫັ້ນນະ ເພາະວ່າຊິເມືອກິນເຂົ້າ ເພາະວ່າເຂົາໄປຢູ່ເຮືອນຂ້ອຍເນາະ ເຂົາເຫັນຂ້ອຍບໍ່ສະບາຍ ເຂົາກໍໄປ ເຂົາວ່າ ໂອ້ ຂ້ອຍກໍເມືອກ່ອນເດີ ຂ້ອຍຢາກເຂົ້າແລ້ວ ເຂົ້າເຊົ້າກໍຄ່ອຍກິນ ແຕ່ວ່ານີ້ຂ້ອຍຢາກກິນເຂົ້າເວັນຫັ້ນນະ. ສາວສຸກວ່າ ຂ້ອຍບໍ່ຢາກເຂົ້າເລີຍເດ້. ເຂົາວ່າ ເຈົ້າກໍບໍ່ສະບາຍ ກະຊິຢາກເຂົ້າແນວໃດ? ຂ້ອຍກະ ເອີ ແຫຼະ ມັນເປັນແນວນັ້ນ ແບບທີ່ເຮົາປົກກະຕິນະ ເວລາຊິເວົ້ານະທຸກຄົນ ມັນໂຄດເຈັບຄໍເລີຍນະ. ເມື່ອ FC ຫຼາຍໆຄົນນະ ບາງເທື່ອກໍບໍ່ໄດ້ຍິນສຽງສາວສຸກເວົ້າຫັ້ນນະ ເພາະວ່າໂທລະສັບສາວສຸກມັນກໍບໍ່ງາມ ມັນກະຊິເພແລ້ວຫັ້ນນະ. ຄັນວ່າແນວໃດກໍ ບາງເທື່ອກໍໄດ້ຍິນ ບາງເທື່ອກໍບໍ່ໄດ້ຍິນສຽງເລີຍເດ້. ອັນນີ້ວ່າສາວສຸກເຈັບຄໍ ແຕ່ວ່າສາວສຸກບໍ່ໄດ້ເຈັບຄໍກໍບໍ່ໄດ້ຍິນ. ອັນນີ້ຈັກ FC ທຸກຄົນຈັກໄດ້ຍິນ ຈັກບໍ່ໄດ້ຍິນຫັ້ນນະ ສາວສຸກກໍບໍ່ຮູ້ຄືກັນຫັ້ນແຫຼະ ເພາະວ່າບໍ່ຮູ້ວ່າຊິເຮັດແນວໃດ ໂທລະສັບສາວສຸກມັນກໍຊິເພແລ້ວທຸກຄົນ. ບໍ່ຮູ້ວ່າຖ້າວ່າ ເວລາໂທລະສັບສາວສຸກຫັ້ນນະ ເວລາອັດຄລິບມັນກໍຍາກແດ່ ເມື່ອທີ່ອັນນັ້ນໄປເວົ້າກັບຂ້ອຍ ຢູ່ໝູ່ບ້ານຂ້ອຍໄປເວົ້າກັບຂ້ອຍເນາະ ເຂົາເວົ້າກັບຂ້ອຍວ່າ ເວົ້າກັບຂ້ອຍວ່າແບບຄົນຢ່າງຂ້ອຍຫັ້ນນະ ຄົງຊິບໍ່ມີໃຜມັກດອກ ຂີ້ຄ້ານຫັ້ນນະ ຄົນທີ່ຂີ້ຄ້ານ ແລ້ວກະແຖມບໍ່ງາມ ແຖມຄົນທຸກຄົນຈົນ. ມັນກະບໍ່ມີໃຜມັກກະຢ່າແຫຼະ FC ທຸກຄົນ ແລ້ວແຕ່ໃຜຊິມັກກະມັກ ແຕ່ວ່າຊ່ວງນີ້ນະ ສາວສຸກກະບໍ່ຢາກເອົາຜົວ ແຕ່ວ່າຢາກເອົາຜົວຄືກັນ ແຕ່ວ່າບໍ່ມີໃຜມັກ ເວົ້າແຕ່ນັ້ນ ເພາະວ່າບໍ່ມີໃຜມັກດອກສາວສຸກນະ ກະເລີຍວ່າສາວສຸກເວົ້າແນວນີ້ ເພາະວ່າສາວສຸກກະບໍ່ສະບາຍ ບໍ່ມີໃຜ ຄົນເຮົານະ ບໍ່ມີໃຜດອກທີ່ວ່າຮູ້ສຶກຈິດໃຈສາວສຸກ ຫຼືວ່າແນວໃດນະ ເວລາສາວສຸກຮູ້ສຶກບໍ່ສະບາຍ ກະແບບເມື່ອທຸກຄົນມີແຕ່ຢູ່ເຮືອນ ຢູ່ ບໍ່ໄດ້ເຮັດວຽກ ບໍ່ໄດ້ເຮັດງານ ແລ້ວກະເວລາບໍ່ສະບາຍນະ ມັນກະຢາກຮ້ອງໄຫ້ ມັນໃຫ້ຮ້ອງໄຫ້ ແລ້ວກະຮູ້ສຶກບໍ່ສະບາຍນະ ມັນອຶດອັດໃນໃຈ ສາວສຸກກະໂຄ ແບບຫາຍໃຈບໍ່ອອກຫັ້ນນະ ເວລາສາວສຸກຫາຍໃຈບໍ່ອອກຫັ້ນນະ ບໍ່ໄດ້ປາກ ບໍ່ໄດ້ເວົ້າ ບໍ່ຢາກຊິເວົ້າກັບຜູ້ໃດ ຢາກຢູ່ຄົນດຽວງຽບໆຫັ້ນນະ. ຖ້າວ່າມີ ຫຼືວ່າມີໝູ່ສະໜິດ ມີໝູ່ສະໜິດຂອງເຮົາຫັ້ນນະ ເຮົາຢູ່ນຳກັນຕະຫຼອດຫັ້ນນະ ເຮົາຢູ່ນຳກັນຕະຫຼອດ ເວລາເຮົາຮູ້ສຶກບໍ່ສະບາຍ ເຂົາກໍສັງເກດຕະຫຼອດຫັ້ນນະ ເວລາເຮົາຮູ້ສຶກບໍ່ສະບາຍ ເຂົາກໍແນວໃດຫັ້ນນະ ໃຫ້ໝູ່ໂຕເອງ ໃຫ້ຂ້ອຍຮູ້ສຶກດີຂຶ້ນ ແບບໃດເຮົາຊິເຮັດ ເຮົາຊິຖາມ ເຮົາຈະຫຍອກນະ. ຖ້າວ່າມີໝູ່ ຫຼືວ່າທີ່ມີຄົນທີ່ເຂົ້າໃຈເນາະ ຄັນມີຄົນທີ່ເຂົ້າໃຈຄວາມຮູ້ສຶກຂອງຂ້ອຍຫັ້ນນະ ເວລາຂ້ອຍບໍ່ສະບາຍຫັ້ນນະ ເຂົາກະແບບ ເຂົາກະຖາມ ເຂົາກະບອກແບບກິນຢາແດ່ບໍ່ ບໍ່ສະບາຍຫັ້ນນະ ແບບທີ່ເຮົາມັກຫັ້ນນະ. ມັນຫາຍໃຈ ມັນກະເລີ່ມດີຂຶ້ນ. ມີນ້ອງຄົນໜຶ່ງວ່າຖາມຂ້ອຍຫັ້ນນະ ເອື້ອຍເປັນຫຍັງບໍ່ ເຂົາຖາມຫັ້ນນະ ເຂົາເອີ້ນເອື້ອຍຫັ້ນນະ ຈັກຂ້ອຍເປັນນ້ອງ ຈັກເຂົາເປັນເອື້ອຍຫັ້ນນະ ແຕ່ວ່າເຂົາຖາມວ່າ ເອື້ອຍເປັນຫຍັງບໍ່ ເວລາເອື້ອຍບໍ່ສະບາຍຫັ້ນນະ ຄືຫາຍໃຈບໍ່ອອກ ຫຼືວ່າສາເຫດຕອນທຳອິດຫັ້ນນະ ເອື້ອຍເປັນຫຍັງ ເລື່ອງນັ້ນນະ ແບບຂ້ອຍກະ ບາງຄົນເນາະ ບາງເທື່ອນະ ເວລາຂ້ອຍຮູ້ສຶກບໍ່ສະບາຍ ພໍ່ແມ່ຂ້ອຍຕອນນັ້ນນະ ຕອນທຳອິດທີ່ຂ້ອຍເປັນເນາະ ອັນນີ້ຂ້ອຍສຳລັບທີ່ຂ້ອຍຢາກບອກ FC ທຸກຄົນຫັ້ນນະ ແບບສົມມຸດຫັ້ນນະ ເວລາສາວສຸກບໍ່ສະບາຍ ອັນນີ້ກະເວລາສາວສຸກບໍ່ສະບາຍນະ ອີ່ພໍ່ອີ່ແມ່ສາວສຸກກໍຄິດວ່າ ເອະ ບໍ່ມີແຟນ ແຕ່ວ່າອົກຫັກຫວາ ບໍ່ມີໃຜຊິມາເປັນແຟນກັບເຈົ້າ ອົກຫັກ ອົກຫັກ. ຂ້ອຍກໍບອກເນາະ ເວລາຕອນຂ້ອຍບໍ່ສະບາຍນະ ຂ້ອຍບໍ່ໄດ້ເວົ້າອີ່ຫຍັງ ຂ້ອຍບໍ່ໄດ້ເວົ້າ ບໍ່ໄດ້ຢາກຕອບອີ່ຫຍັງກັບເຂົາ. ພໍຂ້ອຍດີຂຶ້ນແລ້ວ ຂ້ອຍກໍບອກ ຂ້ອຍບໍ່ໄດ້ອົກຫັກ ຂ້ອຍຊິອົກຫັກກັບຜູ້ໃດ ແຟນກໍຂ້ອຍບໍ່ມີຫັ້ນນະ. ອີ່ແມ່ຂ້ອຍບອກ ຂ້ອຍວ່າຂ້ອຍເປັນແບບນີ້ມັນປະມານ 2 ປີແລ້ວທຸກຄົນ ທີ່ຂ້ອຍບໍ່ສະບາຍແບບນີ້ຫັ້ນນະ ມັນ 2 ປີແລ້ວ ແຕ່ວ່າຮັກສາບໍ່ໄດ້ຫັ້ນນະ.